ສະບາຍດີທ່ານຜູ້ຊົມ, ພົບກັບບ່າວຊົມພູ ເຢັນຕິໂກ້ ໃນໄລຍະສຳພາດຜູ້ຊົມໃຊ້ຜະລິດຕະພັນຂອງພວກເຮົາເນາະ. ມື້ນີ້ມີໂອກາດມາຢູ່ໃນໂຕເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມານັ່ງຢູ່ກັບເພິ່ນພໍດີ. ເຈົ້າ ສະບາຍດີສາວ. ສະບາຍດີອ້າຍ. ຂໍໂທດເຖາະເນາະ ສາວຊື່ຫຍັງເນາະ? ອໍ ນ້ອງຊື່ພອນສະຫວັນ ສິງຫາລາດ. ປັດຈຸບັນອາຍຸຈັກປີແລ້ວ? 46 ປີ. ອາຍຸເພິ່ນ 46 ປີເນາະທ່ານຜູ້ຊົມເນາະ. ເບິ່ງເພິ່ນນີ້ຍັງ 40 ປະມານນີ້ແຫຼະເນາະ. ອາຊີບແມ່ນ ປັດຈຸບັນນີ້ແມ່ນນ້ອງເຮັດຫຍັງ? ມີອາຊີບຫຍັງ? ອໍ ນ້ອງເປີດຮ້ານອາຫານໂຈແອນ ຢູ່ເມືອງສີສັດຕະນາກນີ້. ເພິ່ນເປັນເຈົ້າຂອງຮ້ານອາຫານໂຈແອນ ຢູ່ຈອມເພັດໃຕ້ເນາະທ່ານຜູ້ຊົມ. ບ່າວຊົມພູນີ້ລອງຊີມແລ້ວສຸດຍອດອີ່ຫຼີ. ເຊີນຊວນໄດ້ເດີເນາະ. ອາການທີ່ສາວເປັນເນາະ ກ່ຽວກັບເຈັບປ່ວຍ ຫຼືບໍ່ສະບາຍນີ້ ມີອາການເປັນແນວໃດສາວ ຫຼືເປັນຫຍັງ? ອໍ ຖ້າຕາມໄປເຊັກສະພາບ ເພິ່ນວ່ານ້ອງນີ້ເປັນເສັ້ນປະສາດຫົວໃຈຫັ້ນຕີໄວ. ການຮັກສາທີ່ຜ່ານມານີ້ ສາວຮັກສາຄືແນວໃດ? ໂອ້ ບາງເທື່ອກໍເຂົ້າໂຮງໝໍໄປກວດສຸຂະພາບ ແລ້ວກໍເພິ່ນໃຫ້ຢາມາກິນ ແລ້ວກໍໄປຕາມຄລີນິກທີ່ວ່າເພິ່ນກວດເບິ່ງ ແລ້ວກໍກິນຢາປະມານ 3 ມື້ 4 ມື້. ແຕ່ກໍບໍ່ດີຂຶ້ນບໍ່ສາວ? ເປັນບາງຊ່ວງ ບາງຊ່ວງກໍດີ ແລ້ວກໍກັບມາເປັນໃໝ່ ຈະເປັນໄປຊັ້ນຕະຫຼອດ. ແລ້ວຮູ້ຈັກເຢັນຕິໂກ້ ຜະລິດຕະພັນເຢັນຕິໂກ້ເຮົາໄດ້ຄືແນວໃດ? ໃຜເປັນຄົນແນະນຳມາເນາະ? ອໍ ມີໝູ່ຮຽນລຸ້ນດຽວກັນແຕ່ປີ 88 89 ກໍມາພໍ້ກັນໃໝ່ ແລ້ວເຂົາເຈົ້າກໍເລີຍແນະນຳຜະລິດຕະພັນນີ້ໃຫ້ວ່າ ລອງກິນເບິ່ງແມ້ ເຮົາກິນແລ້ວສຸຂະພາບເຮົາດີຂຶ້ນເດ້ ເຮົາກໍລອງມາກິນເບິ່ງ. ປັດຈຸບັນແມ່ນກິນໄດ້ຈັກເມັດແລ້ວ? ປະມານສີ່ຫ້າເມັດ. ແລ້ວເຮົາຮູ້ໄດ້ແນວໃດ? ທຳອິດທີ່ເຮົາກິນໄປນີ້ ກິນໄດ້ຈັກເມັດ ອາການເຮົາຈັ່ງຄ່ອຍດີຂຶ້ນ ແລ້ວເຮົາຮູ້ວ່າດີ? ປະມານຫ້ອງສີ່ເມັດນີ້ ເຮົາກໍຮູ້ສຶກວ່າດີຂຶ້ນ ແບບວ່າເຮົາຈະຮູ້ສຶກວ່າເຮົາໄດ້ພັກຜ່ອນເຕັມທີ່ ເຮົາກິນຢາເຕັມແລ້ວຮູ້ສຶກວ່າສຸຂະພາບມັນກໍດີຂຶ້ນ ຫົວໃຈກໍຄ່ອຍບໍ່ຕີໄວ ຕີປົກກະຕິຂຶ້ນ. ສຸດຍອດບໍ່ທ່ານຜູ້ຊົມ? ແລ້ວສາວຍັງຊິສືບຕໍ່ກິນໃຫ້ຈົນສຸຂະພາບມັນດີຂຶ້ນພຸ້ນບໍ່ ຫຼືເປັນແນວໃດ? ໂອ້ ຄັນຜະລິດຕະພັນນີ້ດີ ເຮົາກໍໄດ້ກິນຕໍ່ລະ. ຈົນຊຸມື້ນີ້ເຮົາກໍກິນແລ້ວຮັກສາສຸຂະພາບເຮົາ ເພາະວ່າເຮົາເປີດຮ້ານອາຫານ ເຮົາຕ້ອງຢູ່ນຳແຂກຫຍັງທຸກມື້ນະ ເຮົາກໍຕ້ອງໄດ້ພັກຜ່ອນໃຫ້ເຕັມທີ່. ເຮົາກິນຢາເຕັມທີ່ແລ້ວຮູ້ສຶກວ່າສຸຂະພາບເຮົາແຂງແຮງຂຶ້ນ ເຮົາກໍໄດ້ກິນຕໍ່ໄປ ສືບຕໍ່ໄປ. ກໍຢາກໃຫ້ສາວສະແດງຄວາມໝັ້ນໃຈໃຫ້ຜູ້ຊົມທາງບ້ານເພິ່ນໄດ້ຮັບຮູ້ວ່າ ຜະລິດຕະພັນຂອງເຮົາດີແທ້ບໍ່? ດີແນວໃດ? ມັນດີຄືເພິ່ນເວົ້າແທ້ບໍ່? ໂອ້ ກໍຢາກເຊີນຊວນຜູ້ໃດຜູ້ທີ່ເປັນພະຍາດທີ່ວ່າກິນຢານະຫຼວງຫຼາຍໆນະ ຢາກໃຫ້ກັບຄືນມາກິນຢາໂຕນີ້ ມັນເປັນຢາພື້ນເມືອງຂອງເຮົາ ກໍລອງກິນເບິ່ງປະມານສີ່ຫ້າເມັດກໍຮູ້ຜົນ ອາດຈະໄດ້ດີຂຶ້ນໄວໆ ແລ້ວບໍ່ຕ້ອງໄດ້ກິນຢາຫຼວງເພີ່ມອີກກໍໄດ້. ຂໍຂອບໃຈສາວ. ເຈນຕິໂກ້ ກັບດຽວຮູ້ເລື່ອງ ຫາຊື້ມາກິນໂລດທ່ານຜູ້ຊົມ ຈະໄດ້ບໍ່ເປັນພາລະໃຫ້ລູກຫຼານ. ເຈນຕິໂກ້ຊ່ວຍທ່ານໄດ້ ຍ້ອນວ່າໃນຄອບຄົວເຮົາ ຖ້າມີຄົນໃດຄົນໜຶ່ງເກີດເຈັບເປັນຂຶ້ນມາ ທຸກຄົນໃນຄອບຄົວກໍຈະເກີດທຸກໃຈ ບໍ່ມີກະຈິດກະໃຈເຮັດວຽກເຮັດງານ ບໍ່ຕ້ອງຄຶດຫຼາຍ ຄຶດຫຼາຍບໍ່ໄດ້ກິນ ຊື້ເລກໝົດຫຼາຍກວ່ານີ້ທ່ານຜູ້ຊົມ. ຢາກໝົດທຸກໝົດເຂັນ ເຈນຕິໂກ້ຊ່ອຍທ່ານໄດ້. ເຈນຕິໂກ້ ບໍ່ຢາກໃຫ້ເຊື່ອ ແຕ່ຢາກໃຫ້ລອງ ຂອງເຂົາດີ.